ນີ້ບໍ່? ໂດຍ. ອໍ ອັນວ່າອັນເພິ່ນເອົາສ່ວນມັນຕົ້ນຂຶ້ນລົດນະ? ໂດຍ. ຢູ່ນີ້ລະຫວາ? ໂດຍ ໃກ້ເຮືອນນ້ອງຊອນ. ໃກ້ສວນລາວເນາະ. ສວນນ້ອງຊອນ. ໂອ້ ໄປເຮັດຢູ່ຫັ້ນ. ໂດຍ. ຂັບລົດອັນສວນນ່ະເນາະ. ໂດຍ. ອໍ ເພິ່ນໃຫ້ມື້ເທົ່າໃດນະ? ຍັງ ລາວບໍ່ໄດ້ໃຫ້. ຫຶ? 10 ມື້ລາວໃຫ້ເງິນເດືອນ. ແມ່ນ ເພິ່ນໃຫ້ເດືອນເທົ່າໃດຊະ? ເດືອນ ລາວວ່າ 6 ລ້ານ ລາວວ່າ. ເດືອນ 6 ລ້ານພຸ້ນ? ໂດຍ ອາຈານເວົ້າ. ອໍ ຫາບໍ່ຮູ້. ເດືອນ 6 ລ້ານມັນກໍພໍເຮັດແລ້ວ. ເຮັດຫຍັງແດ່ນະ? ອັນນີ້ລາວຍັງຮຽນ. ລາວຍັງຮຽນຢູ່. ໂດຍ 10 ມື້ຍັງມີ. ໂດຍ ໂດຍ ຟັງເບິ່ງເນາະ. ມາຮອບນີ້ຮູ້ສຶກວ່າຄືເປັນແປນໆ ພີ່ນ້ອງເນາະ. ເປັນໂລ່ງໆ ແບບໜຶ່ງ. ເພິ່ນຕັດຕົ້ນອັນນັ້ນບໍ່ ຕົ້ນກ້ວຍຕົ້ນອີ່ຫຍັງອອກບໍ່ເນາະ ທາງຫຼັງ ຄືວ່າເປັນແປນແປກໆ ເນາະ. ເອົາ ຄືຊິແຮງເອົາໄປເອົາແຮງຄືເກົ່າຫັ້ນແຫຼະ ພີ່ນ້ອງເອີຍ. ເບິ່ງຊົງນີ້ເນາະ ມາບັດເຫັນແຕ່ເມຍລາວຢູ່ກັບລູກເນາະ ແຕ່ວ່ານ້ອງສາວລາວບໍ່ຮູ້ວ່າລາວເມືອສົ່ງແລ້ວບໍ່ ພີ່ນ້ອງເອີຍເນາະ. ທາງອ້າຍເຈືອງເນາະ ເປັນຈັ່ງໃດພີ່ນ້ອງເອີຍ ຫ້ອງນ້ຳໃນກໍແລ້ວ ແລ້ວຮຽບຮ້ອຍເນາະ. ໂອ້ ພີ່ນ້ອງເອີຍ ຖືວ່າໄດ້ເຂົ້າໃຊ້ບໍລິການແລ້ວ ບາດນີ້ສະບາຍແລ້ວເນາະ. ເລື່ອງຫ້ອງນ້ຳຫ້ອງໃນເນາະ ເອົາ ຍັງເຫຼືອແຕ່ເລື່ອງດຽວບາດນີ້ພີ່ນ້ອງເອີຍເນາະ ກໍຄືເລື່ອງລົດມໍເຕີໄຊເນາະ. ມໍເຕີໄຊ ຫຼືວ່າລົດຈັກພີ່ນ້ອງເອີຍເນາະ. ເຫັນທາງບ່າວບຸນສາລະວັນໄດ້ມາແຈ້ງສົມທົບເນາະ ຍອດສົມທົບເພີ່ມເຕີມເນາະ 2 ລ້ານກີບນີ້ແຫຼະເນາະ. ເຫັນທາງບ່າວບຸນແຈ້ງມາ ເຫັນລາວມາແຈ້ງຂ່າວດີເພີ່ມເຕີມເນາະ. ທາງບ່າວບຸນກໍມີຢູ່ 1 ໝື່ນກັບ 3 ລ້ານເນາະ. ຕອນນີ້ຍັງທັນໄດ້ມີເຂົ້າມາເພີ່ມເຕີມເນາະ ມີແຕ່ວ່າຕິດຕາມເບິ່ງອີກນຳກັນ ພີ່ນ້ອງເນາະ ວ່າຊິໄດ້ມື້ໃດເນາະ. ແລະມື້ນີ້ກໍທາງບ່າວບຸນສາລະວັນກໍໄດ້ເດີນທາງກັບກ່ອນເນາະ ເພາະວ່າມັນຈໍ້ຈັ້ນເຂົ້າກັບມື້ເຮັດບຸນເຮັດສິນແລ້ວ ພີ່ນ້ອງເນາະ. ມື້ນີ້ກໍວັນທີ 25 26 27 ເນາະ ຈໍ້ຈັ້ນນະພີ່ນ້ອງ. 27 ນີ້ກໍແມ່ນຫໍ່ເຂົ້າຕົ້ມເນາະ 28 ນີ້ແມ່ນມື້ແທ້ເນາະ ມື້ມາໝູມາທານເນາະ. ກໍຕ້ອງກະກຽມແລ້ວພີ່ນ້ອງເອີຍ ງານບຸນງານສິນ ໂອ້ຍ ເມື່ອຍຂະໜາດແລ້ວພີ່ນ້ອງເອີຍເນາະ. ແລ່ນຊື້ຫັ້ນຊື້ນີ້ເນາະ. ເອົາ ກ່ອນອື່ນກະສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ພົບພໍ້ກັນມື້ນີ້ກະມາຢູ່ເຮືອນອາເຈືອງເນາະ ແຕ່ວ່າອາເຈືອງນີ້ຄືຊິບໍ່ຢູ່ຄືເກົ່າພີ່ນ້ອງເອີຍເນາະ. ເປັນຈັ່ງໃດ ຊ່ວງນີ້ກໍໄປເອົາແຮງຕະຫຼອດຄືເກົ່າບໍ່ເນາະ. ໂອ້ຍ ຖ້າໄປຈັ່ງຊີ້ກໍຄືຊິບໍ່ໄດ້ທຳມາຫາກິນຫຍັງແຫຼະເນາະ. ມາຍາມໃດກໍໄປເອົາແຮງເອົາແຮງເນາະ. ມັນກໍບໍ່ມີເງິນມີຄຳໃຊ້ແລ້ວແບບນີ້ເນາະ. ຕ້ອງຫາຮັບຈ້າງຮັບປ້າຍພຸ້ນແຫຼະຈຶ່ງໄດ້ເງິນເນາະ. ມາຍາມໃດໄປເອົາແຮງ ໄປເອົາແຮງພີ່ນ້ອງເອີຍເນາະ. ເອົາເນາະ ລົດຄັນຫ້າງລາວກໍຍັງຈອດຢູ່ຈຸດເກົ່າຈຸດເດີມພີ່ນ້ອງເອີຍ ເພາະວ່າລາວບໍ່ໄດ້ສ້ອມແປງເລີຍເດ້ເນາະ. ເອົາ ດຽວພຸ້ນແຫຼະພີ່ນ້ອງເອີຍ ຕິດຕາມກັນວ່າງົບຊິມາພໍມື້ໃດຕອນໃດເນາະ. ງົບຊື້ລົດຈັກໃຫ້ທາງອາເຈືອງເນາະ. ແຕ່ຕອນນີ້ກະຖືວ່າມີ 10 ປາຍລ້ານແລ້ວພີ່ນ້ອງເນາະ. ທາງບ່າວບຸນມາກະ 2 ລ້ານເນາະ. ເອົາ ເຮົາກະຖ້າເງິນຊິພຽງພໍແລ້ວ ເຮົາຈັ່ງຫາຖາມລົດເບິ່ງ ເອົາປະມານບໍ່ແພງປານໃດດອກພີ່ນ້ອງເນາະ. ເອົາຈັກ 14 15 ລ້ານນີ້ແຫຼະເນາະ ຫາເອົາທີ່ວ່າມັນຖືກສຸດຫັ້ນແຫຼະ ເພາະວ່າເອົາຕາມງົບເຮົາມີເນາະ. ໄປຊະພີ່ນ້ອງ ຈັ່ງໃດກະເຂົ້າໄປຫາທາງເມຍລາວກ່ອນເນາະ. ເຫັນແຕ່ເອົາອຸ້ມລູກນ້ອຍຢູ່ຜູ້ດຽວຢູ່ພີ່ນ້ອງເອີຍ. ຜົວລາວບໍ່ຢູ່ອີກແລ້ວນີ້ເນາະ. ລົມເຢັນຫ້ວຍໆ ພີ່ນ້ອງເອີຍເນາະ ຍາມນີ້ກໍໄດ້. ໄປຊະພີ່ນ້ອງ ຈັ່ງໃດກະໄປຖາມຂ່າວຄາວນຳກັນເນາະ ເປັນຈັ່ງໃດເນາະ ໃຊ້ຫ້ອງນ້ຳຫ້ອງໃນສະດວກສະບາຍຢູ່ບໍ່? ໄປ ໂອ້ຍເນາະ. ໂຕເນາະ ຮຽບຮ້ອຍຫ້ອງນ້ຳລາວ ໄດ້ໃຊ້ແລ້ວບໍ່ນີ້? ຫຼືວ່າຍັງບໍ່ໄດ້ໃຊ້ເນາະ. ມັນແຫ້ງແລ້ວບໍ່ນີ້ນະ? ເບິ່ງກ່ອນເດີ ເບິ່ງກ່ອນ ເບິ່ງກ່ອນ. ໂອ້ ເລາະເບິ່ງກ່ອນ ກ່ອນຊິຖາມລາວເນາະ. ຫາກັນເທມື້ວານນີ້ນະ ເບິ່ງຊົງນີ້ເນາະ. ຄືຊິໃຊ້ແລ້ວ ເບິ່ງນີ້ ນ້ຳຢົດປອກໆອອກແລ້ວຮະເນາະ. ຖືວ່າຮຽບຮ້ອຍພີ່ນ້ອງເອີຍ ທໍ່ນ້ຳອອກຢູ່ຫັ້ນຮຽບຮ້ອຍແລ້ວເນາະ. ໂອ້ ເອົາໆ ຈັ່ງໃດກະເບິ່ງຂ້າງໃນນຳກັນເນາະ. ໂອ້ ມີທໍ່ນ້ຳຢູ່ ເປີດຢູ່ນີ້ພ້ອມນີ້. ໂອ້ ຄັກໆໆໆເນາະ. ເບິ່ງ ຮຽບຮ້ອຍພີ່ນ້ອງເອີຍ. ຄືຊິແມ່ນທັງອາບທັງໃຊ້ແລ້ວ ແຕ່ເບິ່ງເນາະ. ເບິ່ງຊົງນີ້ ນີ້ ນັ່ງປອກຢູ່ຫັ້ນ. ໂອ້ ຄັກແລ້ວ ຄັກແລ້ວບາດນີ້ເນາະ. ແຕ່ຕົ້ນກ້ວຍນີ້ຂຶ້ນຕະຫຼອດພີ່ນ້ອງເອີຍເນາະ. ມັນມີຮາກມັນຢູ່ເດ້ ບໍ່ຍອມຕາຍເດ້ພີ່ນ້ອງ. ສັບສ່ຳໃດກໍຂຶ້ນຄືເກົ່າເນາະ. ເປັນໂລ່ງໆນີ້ ເພິ່ນຕັດຕົ້ນກ້ວຍບໍ່ ຫຼືວ່າຈັ່ງໃດເນາະ? ເນາະ ສ່ວນຕໍໄມ້ນັ້ນກໍຍັງບໍ່ໄດ້ຕັດອີກເນາະ. ໂອ້ ເອົາໆ ເນາະ ເປັນຈັ່ງໃດມື້ນີ້? ເຮັດອີ່ຫຍັງນະ? ບໍ່ ຕຳເຂົ້າມາແຕ່ໃສ? ເຮົາຕຳ ຮະ? ເຮົາຕຳແຕ່ເຊົ້າ. ເຂົ້າຕຳແຕ່ເຊົ້າພຸ້ນ? ໂດຍ. ຕຳເຂົ້າກິນແລ້ວ? ໂດຍ ຫາກະແລ້ວ. ຫາກະແລ້ວ? ໂດຍ. ຕຳຢູ່ໃສນີ້ນະ? ຕຳຢູ່ເຮືອນນາງນາງ. ອໍ ຫອມເນາະ ຫອມເນາະ. ເຂົ້າຕຳນີ້ຫອມເນາະ. ຍິ້ມເປີ້ຍເດີເວີຍ. ພໍ່ໄປໃສ? ພໍ່ໄປໃສ? ໄປໄທ ໄປເຮັດງານບ່ອນທຳງານ. ໄປເຮັດງານບໍ່? ໂດຍ. ໂອ້ ບໍ່ໄດ້ແມ່ນໄປເອົາແຮງນະບໍ່? ບໍ່ ໄປເຮັດງານ. ໄປເຮັດງານແລ້ວ? ໂດຍ. ໂອ້ ລາວມີງານເຮັດແລ້ວ? ໂດຍ ເຮັດງານຢູ່ໂຮງງານ. ງານຫຍັງນະ? ງານຂັບລົດ. ຂັບລົດ? ໂດຍ. ລົດໃຫຍ່ນີ້? ໂດຍ ລົດຈົກພວງ. ຮະ? ລົດຈົກມັນຕົ້ນ. ລົດຈົກມັນຕົ້ນ. ອໍ ໂດຍ ຢູ່ນີ້ບໍ່? ໂດຍ. ຢູ່ອັນລານອັນນີ້ບໍ່? ໂດຍ. ອໍ ອັນວ່າອັນເພິ່ນເອົາສວນມັນຕົ້ນຂຶ້ນລົດນະ? ໂດຍ. ຢູ່ນີ້ລະຫວາ? ໂດຍ ໃກ້ເຮືອນນ້ອງຊອນ. ໃກ້ສວນລາວເນາະ. ສວນນ້ອງຊອນ. ໂອ້ ໄປເຮັດຢູ່ຫັ້ນ? ໂດຍ. ຂັບລົດອັນສວນນະເນາະ? ໂດຍ. ອໍ ເພິ່ນໃຫ້ມື້ເທົ່າໃດນະ? ຍັງ ລາວບໍ່ໄດ້ໃຫ້. ຫື? 10 ມື້ລາວໃຫ້ເງິນເດືອນ. ແມ່ນ ເພິ່ນໃຫ້ເດືອນເທົ່າໃດຊະ? ເດືອນ ລາວວ່າ 6 ລ້ານ ລາວວ່າ. ເດືອນ 6 ລ້ານພຸ້ນ? ໂດຍ ອາຈານເວົ້າ. ອໍ ຫາບໍ່ຮູ້. ເດືອນ 6 ລ້ານມັນກໍພໍເຮັດແລ້ວ. ເຮັດຫຍັງແດ່ນະ? ອັນນີ້ລາວຍັງຮຽນ. ລາວຍັງຮຽນຢູ່? ໂດຍ 10 ມື້ຍັງມີ. ໂດຍ ໂດຍ ຟັງເບິ່ງເນາະ ວ່າ 6 ລ້ານແທ້ບໍ່ ພີ່ນ້ອງເອີຍ. ແລ້ວແຕ່ວ່າອາຈານເວົ້າເດືອນ 6 ລ້ານ. 6 ລ້ານລາວເວົ້າ ຫາບໍ່ຮູ້. ບໍ່ຮູ້ນຳລາວ. ບໍ່ແມ່ນເດືອນ 6 ແສນຈັກ. ເຮັດຫຍັງແດ່ຄືໄດ້ເງິນເດືອນແພງແທ້? ວ່າຂັບລົດເອົາຂຶ້ນສວນອັນມັນຂຶ້ນຊື່ໆ. ຮະ? ເປັນໄດ ໃຊ້ແລ້ວບໍ່ຫ້ອງນ້ຳນະ? ໃຊ້ແລ້ວບໍ່? ໂດຍ ໃຊ້ຈັກມື້ລະ? ຫາກະໃຊ້ມື້ຄືນ. ຫາກະໃຊ້ມື້ຄືນນີ້. ມັນຫາກະແຫ້ງບໍ່? ໂດຍ. ອໍ ຫາກະແຫ້ງ. ແນວໃດເຮີ້ຍ? ເອົາ ນ້ອງສາວກັບແລ້ວ? ລາວໄປຊ່ອນປາ. ອໍ ໄປຊ່ອນປາ. ຄິດວ່າລາວກັບແລ້ວ ຍັງຢູ່ເນາະ. ໂດຍ. ລາວຢາກເມືອ. ບໍ່ຢາກເມືອແລ້ວບາດນີ້. ຢາກຢູ່ພີ້ແລ້ວ ຕິດແລ້ວບາດນີ້ເນາະ. ລາວຢາກໃຫ້ຂ້ອຍຊື້ໂທລະສັບ. ອໍ ລາວກະຢາກຊື້. ອໍ ລາວຢາກໃຫ້ເຈົ້າຊື້ໂທລະສັບໃຫ້ລາວ. ໂດຍ. ມີເງິນບໍ່ບາດນີ້? ມີເງິນບໍ່ຊື້ບາດນີ້? ບໍ່ ຄັນແມ່ຍ່າແບ່ງເງິນມັນຕອນ ເຮົາກະຊື້ໃຫ້ໂທລະສັບ. ລາວຢາກໄດ້ໂທລະສັບ. ເຮີ້ຍ ເຮັດໃດ? ໄປ ປັນຈັ່ງໃດ? ພໍ່ໄປເຮັດວຽກແລ້ວເນາະ? ໂດຍ. ເອົາ ດີແລ້ວເນາະ ຖືວ່າໄດ້ໄປເຮັດວຽກເຮັດງານແລ້ວ ທາງພໍ່ເພິ່ນກໍໄດ້. ລາວໄປໄດ້ຈັກມື້ລະ? ໄປສອງມື້ ສອງມື້ລະ ສາມມື້ມື້ນີ້. ສາມມື້ນີ້ບໍ່? ໄປຕັ້ງແຕ່ຈັກໂມງ? ເຊົ້າບໍ່? 7 ໂມງ. 7 ໂມງ ເລີກເດ້ຫະ? ເລີກ ຕ້ອງ 5 ໂມງແລ້ວເນາະ. 5 ໂມງ 6 ໂມງ. 5 ໂມງ 6 ໂມງ. ປະມານ 5 ໂມງ 6 ໂມງເນາະ. ໂດຍ. ເຮົາເອົາເຂົ້າໄປກິນນຳບໍ່? ເຂົ້າ ກິນເຂົ້າວຽດ. ກິນເຂົ້ານຳວຽດເນາະ. ໂດຍ. ອໍ ເຮັດນຳວຽດ ກິນເຂົ້ານຳວຽດ. ເນາະ ໃຄດອກ ລາວເວົ້າພາສາຫວຽດໄດ້ຢູ່ເນາະ. ໄດ້ ລາວວ່າ. ເວົ້າພາສາຫວຽດໄດ້ເນາະ. ລາວເວົ້າໄດ້ຫຼາຍຢູ່ບໍ່ພາສາຫວຽດ? ບໍ່ຮູ້ລາວ. ຫຶ? ບໍ່ຮູ້ນຳລາວຈັກຫຼາຍດອກ. ບໍ່ຮູ້ຄືກັນເນາະ. ໂດຍ ໂດຍ. ເອົາເນາະ ກໍຄືໄປເຮັດວຽກເຮັດງານແລ້ວ ທາງອາເຈືອງເຮົາກໍໄດ້ ພີ່ນ້ອງເອີຍ. ບໍ່ໄດ້ຢູ່ແລ້ວເນາະ ຄິດວ່າໄປເອົາແຮງອີກແລ້ວບໍ່ວະ? ຄິດວ່າໄປເອົາແຮງມັນຕົ້ນອີກແລ້ວບໍ່ວະ? ເນາະ ຖ້າໄປເອົາແຮງມັນຕົ້ນອີກ ຫ້ວຍ ຄືຊິບໍ່ມີເງິນມີຄຳໃຊ້ຫັ້ນແຫຼະເນາະ. ໂດຍ. ໄປເອົາແຕ່ແຮງ. ອໍ ສະຫຼຸບແລ້ວລາວໄປເຮັດວຽກແລ້ວເນາະ. ໂດຍ. ອໍ ເນາະ. ລາວຍ່າງໄປບໍ່ຊະ? ລາວເຮັດໄດ້ໃດຊະ? ລາວຍ່າງໄປ. ຍ່າງໄປ ຍ່າງລັດໄປທາງນີ້ບໍ່ ຫຼືວ່າຍ່າງຕາມທາງຖະໜົນ? ຍ່າງຕາມທາງ. ຕາມທາງ. ກໍບໍ່ໄກປານໃດ ຍ່າງກັນເນາະ. ໄດ້ຢູ່ ແຕ່ວ່າກໍຍ່າງກັບໄປກັບມາກໍເມື່ອຍເຕີບ ແຕ່ວ່າມັນກໍບໍ່ໄກປານໃດດອກ. ຈາກນີ້ໄປຫາຊື່ໆເນາະ. ມີໃຜແດ່ມາແລ້ວມື້ນີ້? ບ່າວບຸນ ສາລະວັນ. ລາວມາແຈ້ງຫຍັງແດ່ແລ້ວ? ລາວມາແຈ້ງເລື່ອງລົດນັ້ນ. ບໍ່? ໂດຍ. ມີເທົ່າໃດລະ? 2 ລ້ານ. 2 ລ້ານບໍ່? ໂດຍ. ມີແຕ່ທາງບ່າວບຸນ ສາລະວັນຫັ້ນບໍ່? ໂດຍ. ທາງອື່ນທັນໄດ້ມີເນາະ? ໂດຍ. ລາວມາແຈ້ງຂ່າວດີ 2 ລ້ານ ໂດຍ ຍອດສົມທົບເນາະ. ໂດຍ. ໂດຍ ໂດຍ ຖືວ່າຍັງບໍ່ພຽງພໍພີ່ນ້ອງເອີຍເນາະ. ຕອນນີ້ກະມາເພີ່ມ 2 ລ້ານ ທາງບ່າວບຸນກໍມີຢູ່ 10,000 ກັບ 3 ລ້ານຫັ້ນແຫຼະເນາະ. ເງິນກີບເທົ່າກັບ 5 ລ້ານບາດນີ້ເນາະ. 5 ລ້ານພີ່ນ້ອງເອີຍ. ເອົາເນາະ ກະຕິດຕາມເບິ່ງວ່າຊິໄດ້ມື້ໃດພີ່ນ້ອງເອີຍເນາະ. ເພາະວ່າມັນຍັງບໍ່ພໍ ເຮົາກໍເລີຍຍັງບໍ່ທັນຫາ ແຕ່ວ່າໃຫ້ທາງບ່າວບຸນ ສາລະວັນເພິ່ນຖາມຢູ່ເນາະ. ບ່າວບຸນຖາມຄືນນີ້ ຖາມວ່າ ເອົາ ລາຄາຍ່ອມເຍົາມີບໍ່? ກໍມີ ຖືກສຸດກໍປະມານ 15 ລ້ານວ່າເນາະ 15 ລ້ານ 16 ລ້ານວ່າ ປະມານນີ້ ກຳລັງຫາຢູ່. ແຕ່ກໍເງິນເຮົາຍັງບໍ່ພໍແດ່ນະພີ່ນ້ອງເອີຍເນາະ. ດຽວເງິນເຮົາພຽງພໍກ່ອນ. ໃກ້ແລ້ວລະເນາະ ເຫັນມາຊ່ຳນີ້ແລ້ວກໍບໍ່ດົນບໍ່ນານດອກ. ໂດຍ. ດຽວກໍໄດ້ ດຽວກໍມີມາເພີ່ມເຕີມເນາະ. ຫ້ອງນ້ຳຫ້ອງໃນກໍໄດ້ໃຊ້ໄດ້ ສະດວກສະບາຍເດ້ບັດນີ້ເນາະ. ໄຟນີ້ເຮັດແນວໃດສາຍ ໄຟນີ້ນະ ຄືຕໍ່ແບບໃດນີ້ນະ ຄື ບໍ່ມີ ເຮົາມີແຕ່ໂຊລາເຊວ. ມີແຕ່ໂຊລາເຊວອີກດອກໜຶ່ງເນາະ ຢູ່ຫ້ອງນ້ຳເນາະ. ຕັ້ງໃສ່ຫຼັງຄາມັນນະ ຕອກໃສ່ຫັ້ນ ແລ້ວກະເປີດໃສ່ຫ້ອງນ້ຳຕະຫຼອດເລີຍນະ. ໂດຍ. ມີຫ້ອງນ້ຳກໍ ໂດຍ. ບໍ່ມີ. ມີໄຟ. ໂດຍ ດີແລ້ວນີ້ ໄດ້ແລ້ວນີ້ກະເນາະ. ໂດຍ. ຫ້ອງນ້ຳຫ້ອງໃນກໍສົມບູນແບບແລ້ວ. ແລ້ວມື້ວານນີ້ບໍ່ ຄືແລ້ວມື້ຊືນນັ້ນ? ແລ້ວມື້ວານ. ແລ້ວມື້ວານນີ້? ແລ້ວມື້ຊືນ ແລ້ວມື້ຊືນ. ອໍ ແລ້ວມື້ຊືນ ແຕ່ວ່າຫາກະໃຊ້ເນາະ ມັນຫາກະແຫ້ງເນາະ. ໂດຍ ໂດຍ. ໂອ້ ທໍ່ອັນນັ້ນນະ ບໍ່ໄດ້ໃຊ້ຢູ່ຫັ້ນນະບໍ່ບາດນີ້? ເອົາຝັງໃໝ່ລະ. ໂດຍ ຝັງໃໝ່. ເອົາມາໃຊ້ຢູ່ພີ້ເລີຍເນາະ ມາເປີດຢູ່ພີ້ເລີຍເນາະ. ໂດຍ. ອໍ ລ້າງຖ້ວຍລ້າງບ່ວງກໍຢູ່ນີ້ ມັນຈັ່ງບໍ່ເປື້ອນເນາະ ໃຫ້ມັນໄຫຼລົງນີ້ເລີຍເນາະ. ແມ່ນເດ້ ຖືກຕ້ອງຢູ່ແລ້ວນີ້ ຖືກຕ້ອງແລ້ວລົງນີ້ເນາະ ເພາະວ່າເຮົາໄດ້ລາດປູນຂ້າງໃນເນາະ. ໂດຍ. ໂດຍ ຝັງມານີ້ລະວ່າທໍ່ນະ? ໂດຍ ຝັງມານີ້. ເພາະມັນຕ້ອງຝັງຕົງມາຢູ່ແລ້ວ ຝັງມານີ້ເລີຍ ຝັງວານນີ້ບໍ່? ອັນນີ້ຊ່າງບໍ່ເທໃຫ້ ຫຼືວ່າເຮົາເທເອງ? ຊ່າງເທ. ແຕ່ວ່າຂຸດນີ້ເອົາເຈືອງບໍ່? ຂຸດນີ້ເຮົາຕ້ອງຊື້. ອໍ ເພາະວ່າກອກນ້ຳຢູ່ຫັ້ນນະ ເອົາອອກເລີຍເນາະ ເອົາມາໃສ່ຢູ່ພີ້ເລີຍ ໃຫ້ເປັນບ່ອນດຽວເລີຍ. ເຮົາລ້າງຖ້ວຍລ້າງບ່ວງນຳກໍສະບາຍ ມັນປູນຢູ່ນີ້ ເຮົາເທຮຽບຮ້ອຍແລ້ວເນາະ. ເອົາ ພີ່ນ້ອງເອີຍ ກໍຖືວ່າເສັດສົມບູນເນາະ ເລື່ອງຫ້ອງນ້ຳຫ້ອງໃນ ອາເຈືອງກໍໄດ້ໄປເຮັດວຽກເຮັດງານແລ້ວເນາະ. ມາວັນນີ້ລາວໄດ້ໄປເຮັດວຽກເດືອນລະ 6 ລ້ານວ່າຕິ? ໂດຍ ລາວວ່າ. ປະມານເດືອນ 6 ລ້ານ ລາວວ່າ ແຕ່ວ່າຍັງບໍ່ທັນແນ່ໃຈບໍ່ດຽວນີ້? ໂດຍ ບໍ່ແນ່ໃຈ. ຮະ? ບໍ່ແນ່ໃຈ. ບໍ່ແນ່ໃຈ. ໂດຍ. ຈັກ ຈັກ. ອາເຈືອງໄດ້ທຳງານແລ້ວເນາະ. ທາງເຈົ້າກໍບໍ່ໄດ້ໄປເອົາແຮງແລ້ວຕິບາດນີ້? ຮະ? ໂດຍ ເຮົາກໍບໍ່ມີ. ຮະ? ໝົດເຂົ້າ ເຮົາຕຳເຂົ້າ. ບໍ່ໄດ້ໄປເອົາແຮງແລ້ວ? ເຮົາໄປຄືນແຮງເຈົ້າ. ຍັງຊິໄດ້ໄປອີກບໍ່ນີ້? ຍັງໄປຢູ່. ຍັງຊິໄປຢູ່. ຍັງຊິໄດ້ໄປອີກຢູ່ລາວວ່າເນາະ. ໂດຍ ລາວໄປເອົາແຮງຂ້ອຍກໍ ຂ້ອຍໄປໃຫ້ຄືນເຂົາ. ໂດຍ ຕອນນີ້ນ້ອງສາວຈະໄປສອນກັບໃຜ? ໄປສອນກັບເອື້ອຍອ້າຍ. ໄປແຕ່ດົນນະ? ຫາກໍໄປ. ຫາກໍໄປນີ້ບໍ່? ໂດຍ. ໄປຈັກຄົນ ຫຼາຍຄົນຢູ່ບໍ່? ຫຼາຍ ໝົດເດັກນ້ອຍແຖວ ເດັກນ້ອຍແຖວນີ້ແຫຼະເນາະ. ໂດຍ. ໄປຫາສອນຫາກິນພີ່ນ້ອງເອີຍເນາະ ຍາມນີ້ກໍໄດ້ລົງຫ້ວຍລົງຮ່ອງແລ້ວເນາະ ນະ ອາກາດໜາວເຢັນຍາມ ພໍໄດ້ກິນໄດ້ຫຍ້ຳແລ້ວພີ່ນ້ອງເອີຍ. ບໍ່ໄປຫາກໍບໍ່ມີແລ້ວເນາະ ຈັ່ງໃດຊະ. ຕຳເຂົ້າຫາກັນແລ້ວຕິ? ໄດ້ມາຈັກມື້ນີ້ ຊ່ຳນີ້? ຮະ? ມື້ນີ້ກັບມື້ອື່ນ. ມື້ນີ້ກັບມື້ອື່ນເບິດບໍ່? ໂດຍ. ເຂົ້າເປັນກະເປົານຳເບິດແລ້ວບໍ່? ເບິດ ເບິດແລ້ວ. ເບິດແລ້ວເນາະ. ອໍ ເພາະວ່າຊ່ວງນັ້ນ ຊື້ ຂຶ້ນເຮືອນ ຂຶ້ນເຮືອນເນາະ ເຮົາມາເບິດກະເປົາໜຶ່ງເດ້ເນາະ. ໂດຍ. ວ່າເຮົາຂຶ້ນເຮືອນຊ່ວງນັ້ນມາເປັນເບິດເປັນເປົາເດ້ ກໍເບິດເນາະ. ເອົາ ບັດນີ້ກໍເລີຍຕຳເຂົ້າ ອັນນີ້ເຂົ້າແມ່ຍ່າແລ້ວຫວາ? ໂດຍ. ຕຳເຂົ້າກິນແລ້ວບາດນີ້ເນາະ. ເອົາ ໃຄຢູ່ດອກ ເຈືອງກໍໄດ້ໄປເຮັດວຽກເຮັດງານແລ້ວບາດນີ້ ຖ້າວ່າເຮັດອັນວ່າເປັນຫຼັກອີ່ຫຼີເດ້ເນາະ. ຫາກເຮັດແຕ່ວ່າຊ່ວງໜ້າມັນຕົ້ນນີ້ແຫຼະເນາະ ຈັກໜ່ອຍ ຊ່ວງມັນຕົ້ນ. ຊ່ວງທີ່ວ່າມີມັນຕົ້ນຊື່ໆນະ ຖ້າວ່າເບິດ ໝົດມັນຕົ້ນ ໝົດມັນຕົ້ນກໍແມ່ນເບິດເນາະ. ເພາະວ່າຊ່ວງນີ້ກໍຄືເພິ່ນໄດ້ໄປຂາຍມັນຕົ້ນໃຫ້ ແລ້ວກໍມີງານເຮັດຢູ່ ຖ້າວ່າເບິດເດືອນນີ້ເດືອນໜ້າ ເບິດອັນວ່າໝ່ອງກົນມັນ ແລ້ວກໍແມ່ນຈົບເນາະ. ຈົບ ເຮັດໄຮ່ລະ. ແນວໃດເອີຍ? ຫຶ? ດາ ແນວໃດ? ຫຶ? ເອີ ເຍີໆ ເນາະ. ເອົາເນາະ ກໍຖືວ່າມີຂ່າວດີເພີ່ມເຕີມ ກໍຄືທາງບ່າວບຸນສາລະວັນມາແຈ້ງຍອດສົມທົບເນາະ. ໃກ້ແລ້ວລະເນາະ ລົດອີ່ຫຍັງເນາະ ກໍຈອດຢູ່ຫັ້ນຕັ້ງແຕ່ມາແຕ່ບ້ານເຈົ້າເນາະ. ໂດຍ. ບໍ່ໄດ້ເຄື່ອນຍ້າຍເລີຍ ຢູ່ນີ້ເລີຍພີ່ນ້ອງເອີຍ. ຕາຍລະ. ຕາຍຄັກຕາຍແນ່ ຕາຍຈົນບໍ່ໄປໃສເນາະ. ໂດຍ. ຕາຍແບບບໍ່ຕີງເລີຍ. ຕາຍກໍຕາຍດີພີ່ນ້ອງ ຕາຍຈົນວ່າບໍ່ຕີງກະລຸກກະດິກເນາະ. ໂດຍ ໂດຍ ເອົາເນາະ ກໍຖືວ່າຕິດຕາມໄປເລື້ອຍໆນຳກັນ ວ່າຊິໄດ້ເຫັນລົດງາມໆ ສວຍໆ ມື້ໃດພີ່ນ້ອງເອີຍເນາະ. ເພາະວ່າຕອນນີ້ເຮົາກຳລັງລວບລວມໃຫ້ມັນພຽງພໍກ່ອນ ແລ້ວຈັ່ງຊິຫາເບິ່ງລົດເນາະ. ຕອນນີ້ທາງບຸນສາລະວັນກໍຖາມຢູ່ ແຕ່ເງິນເຮົາຍັງບໍ່ພຽງພໍພີ່ນ້ອງເອີຍເນາະ. ຕ່ຳສຸດກໍ 15 16 ລ້ານພຸ້ນແຫຼະລາວວ່າເນາະ ຕາມທີ່ຫາລາວວ່າເນາະ. ກໍເອົາ ເຮັດຂາດບໍ່ຫຼາຍດອກ ປະມານ 3-4 ລ້ານຕອນນີ້ເນາະ ປະມານນີ້ແຫຼະເນາະ. ດຽວຕິດຕາມເບິ່ງນຳກັນ ເຮົາກໍຍັງບໍ່ແນ່ໃຈລາຄາລົດຕອນນີ້ເນາະ. ເນາະ ກິນເຂົ້າກັບຫຍັງມື້ນີ້? ຍັງ ຍັງບໍ່ໄດ້ກິນຈ້ຳ. ໂດຍ ຫາກະແລ້ວຕຳເຂົ້າ. ບໍ່ ມີແນວກິນຢູ່ບໍ່? ມີຢູ່. ກິນເບົາຊຽງຊື້ໃຫ້. ແຕ່ຕອນແລງ. ບໍ່ ແຕ່ຕອນແລງພຸ້ນ. ໂດຍ ໂດຍ ລົມໜາວຊ້ຳ ເຢັນວອຍໆ ໄຄຢູ່ ນອນຢູ່ເທິງມັນອຸ່ນແຫຼະເນາະ ອຸ່ນຈຸຍໆເລີຍ. ຈັກມື້ແລ້ວ ເລີ່ມຕັ້ງແຕ່ນີ້ນີ້ 10 ປາຍມື້ແລ້ວຈັກບໍ່ ຕັ້ງແຕ່ຂຶ້ນເຮືອນ? ໂດຍ ຈັກ 10 ປາຍມື້ 10 ປາຍມື້ແລ້ວເນາະ. ອຸ່ນແລ້ວພີ່ນ້ອງເອີຍເນາະ ຄັກແລ້ວ. ຄັກໆ ເຮືອນລາວນີ້ ຊາວດິນຄັກ ບໍ່ຕ້ອງຢ້ານວ່າມັນຊິດອກເນາະ ຢູ່ຊາວດິນຄັກແລ້ວ. ງາມພີ່ນ້ອງເອີຍ ອໍຣຶບໍ່? ເປັນໃດ ໝາກແຕງອອກໄດ້ກິນແລ້ວບໍ່? ຍັງ ຍັງນ້ອຍໆ ຍັງນ້ອຍໆຢູ່. ໂດຍ ຍັງບໍ່ໄດ້ກິນຊ້ຳ. ໂດຍ ເນາະ ຕຳເຂົ້າຫາກັນແລ້ວ ລາວກໍໄດ້ເນາະ. ເອົາ ໃຜຊິເອົາລູກເຈົ້າຕອນເຈົ້າຕຳເຂົ້າ? ນ້ອງເຂົາ. ເອົານ້ອງເຂົານັ້ນໄປ. ເອີຍ ເນາະ. ເອົາ ພໍດີກໍບ່າວບຸນເຂົ້າມາຖາມເລື່ອງຍອດສົມທົບລົດພີ່ນ້ອງເນາະ ແລ້ວກໍມາເບິ່ງຫ້ອງນ້ຳຫ້ອງໃນລາວ ຖືແລ້ວເສັດສິ້ນພໍດີ. ໃຄແນ່ ບາດນີ້ມາປວດທ້ອງກໍຊິໄດ້ແລ່ນເຂົ້ານີ້ໂລດພີ່ນ້ອງເອີຍ ຍັງບໍ່ໄດ້ແລ່ນເຂົ້າປ່າປານນີ້ເນາະ. ປົກກະຕິແລ່ນເຂົ້າແຕ່ປ່າພີ່ນ້ອງເອີຍ ຈົນບໍ່ໄຫວເນາະ. ໄປຊະເນາະ ມີແຕ່ດຽວຈັ່ງໃດກໍຊ່ວງແລງໆ ຄັນວ່ານັ້ນຊິມາໃໝ່ເດີ. ໂດຍ ໂດຍເນາະ ໄປ ສະບາຍດີເດີເນາະ. ດຽວມາໃໝ່ພີ່ນ້ອງເອີຍເນາະ. ບຸນກໍຫາກະຕື່ນພີ່ນ້ອງເອີຍ ຫາກະຕື່ນແລ້ວກໍຈວດມານີ້ເລີຍ ຍັງບໍ່ໄດ້ໄປກິນເຂົ້າກິນນ້ຳຊ້ຳ ຍັງບໍ່ໄດ້ໄປຊື້ຫຍັງຊ້ຳພີ່ນ້ອງເອີຍເນາະ. ເບິ່ງໝາກຕອກໝາກແຕງລາວກ່ອນ ງາມເລີຍເດ້ບາດນີ້ເນາະ. ເຈົ້າເອົາຫຍັງໃສ່ວະນີ້ ຄືຂຽວງາມແທ້? ກຳລັງອອກດອກ ໃກ້ລະເນາະ ໃກ້ຊິໄດ້ກິນແລ້ວ. ເອົາເນາະ ເສັດຮຽບຮ້ອຍ ຫ້ອງນ້ຳຫ້ອງໃນພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ຈັ່ງໃດກະລໍລຸ້ນກັນຕໍ່ໄປເນາະ. ແຕ່ວ່າພຸ້ນແຫຼະພີ່ນ້ອງເອີຍ ຖ້າມີມາກະແມ່ນງວດໜ້າພຸ້ນແຫຼະ ຈັ່ງຈະໄດ້ຊື້ເນາະ ເພາະວ່າງວດນີ້ທາງບ່າວບຸນກັບສາລະວັນກໍໄດ້ກັບແລ້ວເນາະ ແລະອີກຢ່າງງົບເຮົາກໍຍັງບໍ່ພຽງພໍພີ່ນ້ອງເອີຍເນາະ. ວ່າຈັ່ງໃດກໍລ່ຳລາແລ້ວ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈເດີຕະຫຼອດມາເນາະພີ່ນ້ອງເນາະ. ໄປແລ້ວ ສະບາຍດີເດີເນາະ ບາຍບາຍ ໄປ.